ເອົາໄວ້ນັ້ນເລີຍເນາະ. ມັນຝົນຕົກຍາເນາະ ຊັ້ນເອົາໄວ້ທາງຫຼັງກໍເນາະ. ໂອ້ ດີໃຈອ້າຍນຸ່ນກັບຄືນມາຊ່ວຍອ້າຍນຳອີກຄັ້ງແລ້ວ. ນ້ຳບ້ານປາກຢາບເນາະ. ເຮັດອີ່ຫຼີເດີ. ເຮັດບໍ່ ເຮັດບໍ່? ມານີ້ ເບິ່ງ ເບິ່ງ ຂຶ້ນໄປເລີຍ ຂຶ້ນໄປເລີຍ ຂຶ້ນໄປເທິງພຸ້ນເລີຍ. ເບິ່ງ ນອນລົງໄປ. ບໍ່ຄືເກົ່າແລ້ວພີ່ນ້ອງເອີຍ. ໂອ້ ບໍ່ແຮງຄືເກົ່າແລ້ວດຽວນີ້ນະ. ອັນນີ້ແມ່ນເຂົ້າທີ່ວ່າຢູ່ເງິນນຳພໍ່ບ້ານເດີ 2 ລ້ານເດີ ເອົາມາຊື້ເຂົ້າໝົດແລ້ວເດີ. ໃຫ້ນຸ່ນພາໄປຊື້ນຳ. 1 ເດືອນເລີຍ. ຂອບໃຈແມ່ກ່ອນ ມາ ມານີ້ ມາ ມານີ້. ລີ ຂອບໃຈອີ່ແມ່ ອີ່ແມ່ທີ່ຊື້ໂທລະສັບໃຫ້ອັນລູກແດ່. ຂອບໃຈເດີແມ່ເດີ ຂອບໃຈແມ່ຫຼາຍໆເນາະ ທີ່ວ່າ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນພີ່ນ້ອງເອີຍ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳດີໃຈຫຼາຍເນາະ ທີ່ວ່າໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ໃຈບຸນ ຈາກຜູ້ໃຫຍ່ໃຈດີ ຈາກແມ່ຈາກພໍ່ຢູ່ຕ່າງແດນພີ່ນ້ອງເອີຍ. ເພາະວ່າເພິ່ນເຫັນຄວາມຈຳເປັນເນາະ ໃນການພັດທະນາພໍ່ຕົງເຫຼືອງ ນັ້ນກໍຄືອ້າຍຍົງພີ່ນ້ອງເນາະ. ເພາະວ່າສັງເກດແລ້ວອ້າຍຍົງເພິ່ນກະມີທ່າທີທີ່ຈະເຂົ້າປ່າອີ່ຫຍັງຕ່າງ ເພາະວ່າສາເຫດທີ່ວ່າເຂົ້າປ່ານັ້ນກະຍ້ອນວ່າ ໜຶ່ງ ກະບໍ່ມີໝູ່ເນາະພີ່ນ້ອງເນາະ ກະຄືດັ່ງທີ່ຮູ້ຫັ້ນລະ. ສອງມາ ຄວາມງຽບເຫງົາເນາະພີ່ນ້ອງເນາະ. ສະນັ້ນ ອ້າຍຍົງກໍຢາກເຂົ້າປ່າ ສະນັ້ນພີ່ນ້ອງເອີຍ ແລ້ວກໍໄປຫຼິ້ນໂທລະສັບອີ່ຫຍັງຕ່າງບ່ອນ ຜູ້ໃດມີໂທລະສັບໃຊ້ກໍໄປເກີເບິ່ງພີ່ນ້ອງເນາະ. ກໍຖືວ່າດີໃຈທາງອ້າຍແກ້ວເພິ່ນມາຖ່າຍທຳພີ່ນ້ອງເອີຍ ແລ້ວກໍໄດ້ມີທາງຍາແມ່ເຈຍວອນເນາະ ຢູ່ທາງສະຫະລັດອາເມລິກາ ທາງດາລັດເທັກຊັສພີ່ນ້ອງເອີຍ. ເພິ່ນໄດ້ເຫັນວ່າອ້າຍຍົງຢາກໄດ້ໂທລະສັບ ເພິ່ນກໍຕອບກັບມາບອກບ່າວບຸນນຳວ່າ ແມ່ຈະເປັນຜູ້ຊື້ໂທລະສັບໃຫ້ທາງອ້າຍຍົງເດີ ຊັ້ນ. ໂອ້ຍ ຂອບບຸນຂອບຄຸນນຳແມ່ຫຼາຍໆເດີເນາະ. ເພິ່ນສົ່ງມາແລ້ວພີ່ນ້ອງເອີຍ ຈຳນວນ 250 ຫຼຽນເນາະພີ່ນ້ອງເນາະ. ນີ້ ບ່າວບຸນນຳຈະໃຫ້ເບິ່ງພີ່ນ້ອງເອີຍເນາະ. ເພິ່ນສົ່ງມາ ແມ່ຝາກເງິນໃຫ້ລູກ 250 ຫຼຽນເນາະ. 100 ຫຼຽນຊື້ໂທລະສັບໃຫ້ລູກຊາຍບຸນຍົງ 50 ຫຼຽນຄ່າອິນເຕີເນັດສຳລັບບຸນຍົງ 10 ເດືອນພີ່ນ້ອງເອີຍເນາະ. ຂອບຄຸນຫຼາຍໆ ເກືອບເປັນປີພີ່ນ້ອງເອີຍເນາະ ຖືວ່າ 50 ຫຼຽນພີ່ນ້ອງເອີຍ. ແລ້ວກໍອີກ 50 ຫຼຽນຊື້ຫົວອາຫານໃຫ້ໄກ່ເນາະ. ແລ້ວກໍ 50 ຫຼຽນຄ່ານ້ຳມັນລົດຂອງບ່າວບຸນນຳເນາະພີ່ນ້ອງເອີຍ. ນີ້ພີ່ນ້ອງເນາະ ຊັ້ນລະນີ້. ອັນນີ້ຄືທາງແມ່ເຈຍວອນເນາະ ຜູ້ໃຫຍ່ໃຈບຸນທີ່ເພິ່ນສະໜັບສະໜູນເຜົ່າຕົງເຫຼືອງຫຼັກເລີຍເນາະ ຄືວ່າມີທຸກສິ່ງທຸກຢ່າງ ຮອດຈຸດນີ້ກະເພິ່ນເປັນຜູ້ທີ່ສຳຄັນທີ່ສຸດພີ່ນ້ອງເອີຍເນາະ. ເປັນຜູ້ທີ່ຊັບພອດເອກເລີຍແຫຼະພີ່ນ້ອງເອີຍເນາະ. ກະບໍ່ແມ່ນວ່າຈັ່ງຊັ້ນຈັ່ງຊີ້ ອັນນີ້ຄວາມຈິງຄືຄວາມຈິງເນາະພີ່ນ້ອງເນາະ. ກະຖືວ່ານັບແຕ່ ໂອ້ຍ ພີ່ນ້ອງ ຫຼາຍຢ່າງເນາະ ແຕ່ກະບໍ່ລືມບຸນລືມຄຸນທຸກໆທ່ານ ກະເປັນການສ່ວນຮ່ວມເນາະ. ແຕ່ອັນນີ້ກະຄືວ່າຄອບຄົວແມ່ເຈຍວອນນີ້ເປັນຄອບຄົວທີ່ວ່າເອກສຳຄັນຫຼັກແທ້ໆ ພີ່ນ້ອງເອີຍ. ຖ້າບໍ່ມີເພິ່ນກະຖືວ່າ ໂອ້ ຕາຍ ຕາຍແທ້ພີ່ນ້ອງ. ບ່າວບຸນນຳກະເປັນແຕ່ບຸນເນາະ ທີ່ວ່າໄດ້ມາພົບມາພໍ້ເພິ່ນ ແລ້ວກະເປັນແຕ່ບຸນທີ່ວ່າພົບພໍ້ກັບ FC ທຸກໆທ່ານເນາະ ທີ່ບໍ່ປະບໍ່ຖິ້ມ ບໍ່ວ່າຈະເລື່ອງໃດເກີດຂຶ້ນ ກະຍັງສູ້ຊົນມົນທຸກໄປດ້ວຍກັນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ດີໃຈຫຼາຍ. ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ຖືວ່າ ບ່າວນຳຈະຂໍອະນຸຍາດເຊີນຊວນທຸກທ່ານເດີນທາງນຳກັນເນາະ. ກ່ອນຈະເດີນທາງນີ້ ບ່າວນຳກໍບໍ່ມີຫຍັງທີ່ຈະຕອບບຸນແທນຄຸນເນາະ. ບ່າວນຳກໍຈະຂໍເປັນສະພານບຸນໃຫ້ທັງພໍ່ທັງແມ່ ຂໍໃຫ້ພໍ່ແມ່ຢູ່ດີມີແຮງ ຢູ່ມີໄຊໄປມີໂຊກ ກິນຢ່າສູ່ໄດ້ບົກ ຈົກຢ່າສູ່ໄດ້ແຫ້ງ ອາຍຸໝັ້ນຂວັນຍືນເດີພໍ່ແມ່ ປາສະຈາກຈາກໂລກໄພໄຂ້ເຈັບຕ່າງໆ ຂໍໃຫ້ມີຄວາມສຸກຄວາມຈະເລີນເດີແມ່ເດີ. ຊ່ວຍເຫຼືອລູກຫຼານໃນຄັ້ງນີ້ ຂໍໃຫ້ທັງພໍ່ທັງແມ່ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເທີ້ນ ສາທຸເນາະ. ພາບບັນຍາກາດນັ້ນຈະເປັນແບບໃດ ບ່າວບຸນນຳຂໍເຊີນຊວນທຸກທ່ານຮ່ວມຮັບຊົມພາບບັນຍາກາດນັ້ນນຳກັນເນາະ ທ່ານຜູ້ຊົມເອີຍ. ພີ່ນ້ອງເອີຍເນາະ ແລ້ວກໍຊິໄດ້ເດີນທາງໄປ. ໂອ້ ສາວລີນີ້ສອງມື້ແລ້ວເດ້ ບໍ່ເຮັດວຽກນີ້ນະ. ປ່ອຍແຕ່ຜົວໄປຜູ້ດຽວ ບັດນັ້ນນະໄປຫາຜົວເດີ. ບ່າວໄລ່ກັບບຸນຊົງເນາະ ກະແມ່ນໄປເສຍຫຍ້າຄາຫຸ່ນພຸ້ນແຫຼະພີ່ນ້ອງເອີຍເນາະ. ສ່ວນບ່າວນູນ ແລ້ວກໍທາງອ້າຍບຸນຍົງ ອ້າຍນູນເພິ່ນກໍຊິໄປນຳພີ່ນ້ອງ ເພິ່ນຢາກໄດ້ແມັມເນາະ ກໍຈະໄດ້ຊື້ແມັມໃຫ້ເພິ່ນແດ່ພີ່ນ້ອງ. ນີ້ເນາະພີ່ນ້ອງເນາະ ເງິນທີ່ແມ່ເພິ່ນໄດ້ສົ່ງມາເນາະ ບ່າວບຸນນຳກໍໄດ້ເຂົ້າໄປແລກທະນາຄານເນາະ ເພິ່ນກະໂອນເຂົ້າເປັນທີ່ຮຽບຮ້ອຍ ຖືກຢູ່ 5,335,000 ກີບເນາະ 250 ຫຼຽນພີ່ນ້ອງເອີຍເນາະ. ນີ້ ໄປ ຕອນນີ້ພີ່ນ້ອງເອີຍ ໂອ້ໂທ້ ອ້າວ ຈະໄດ້ອາຍົງ ແນ່ ມາແລ້ວເດີ ມາແລ້ວເດີ. ຍ່າຂອບໃຈ ຂອບໃຈຍ່າເດີ ຂອບໃຈຍ່າເດີທີ່ຊື້ໂທລະສັບໃຫ້ອາຍົງຊີ້. ຂອບໃຈຍ່າເດີ ທີ່ຊື້ໂທລະສັບ ທີ່ຊື້ໂທລະສັບ ໃຫ້ອາຍົງ ໃຫ້ຫຼານຍົງ ໃຫ້ຫຼານຍົງ. ຫຼານຍົງຂໍສັນຍາ ວ່າແມ່ ຫຼານຍົງຂໍສັນຍາ ຈະບໍ່ເຂົ້າປ່າອີກແລ້ວ ຈະບໍ່ເຂົ້າປ່າ ອີກແລ້ວ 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 ອີກແລ້ວ. ໂດຍ ສັນຍາກັບອີ່ພໍ່ໃດ໋ ແນ່ ອີ່ພໍ່ໄປຊື້ໃຫ້ແລ້ວ ຄັນລູກຊິເຂົ້າປ່າແລ້ວ ອີ່ພໍ່ຊິຍຶດໄວ້ໄດ໋ ໂທລະສັບນະເດີ. ຄັນລູກຊິເຂົ້າປ່າແລ້ວ ອີ່ພໍ່ເອົາມາມ້ຽນໃຫ້ອີ່ພໍ່ເດີ. ຄັນວ່າບໍ່ໄປແລ້ວລູກເອີຍ ບໍ່ໄປແລ້ວເນາະ ບໍ່ໄປແລ້ວ ຄັນຊິໄປ ໄປອີ່ພໍ່ເອົາເດີ. ອ້າຍນູນກໍຊິໄປຊື້ແມັມມັນເລີຍ. ຈັ່ງຊັ້ນລະພີ່ນ້ອງເອີຍ. ຄັນໄດ້ໂທລະສັບຫຼິ້ນນຳກັນກັບອີ່ນູນ. ເອີ ຫຼິ້ນນຳກັນກັບອີ່ນູນເລີຍ. ເອີ ເຫັນບໍ່ ໄປປ່າຫຼາຍກໍໂທລະສັບໂພດເນາະ ອີ່ນູນເນາະ ມີໂທລະສັບດີເລີຍໂພດ. ຈັ່ງຊັ້ນລະພີ່ນ້ອງເອີຍ ຖືວ່າທາງແມ່ເນາະ ກໍຖືວ່າ ໂອ້ ພີ່ນ້ອງເອີຍ ນີ້ ສົມຄວນເນາະ ເອົາຕົວນີ້ ພໍຈະໄດ້ໄປລົງທະບຽນເບີໃຫ້ຫຍັງຕ່າງເດ້ພີ່ນ້ອງເອີຍ ເພາະວ່າເຂົາເຈົ້າບໍ່ມີສຳມະໂນຄົວເນາະ. ຈັ່ງຊັ້ນພີ່ນ້ອງເອີຍ ເດີນທາງພົບກັນຕອນຕໍ່ໄປ. ທ່ານຜູ້ຊົມ ແລະແລ້ວເຮົາກໍໄດ້ເດີນທາງມາຮອດນີ້ແລ້ວພີ່ນ້ອງເອີຍເນາະ ນະ ນ້ອງນົກເພິ່ນກໍໄປຊື້ຄຣີມ ໄປເອົາເຄື່ອງຢູ່ບໍລິສັດຝາກມາເນາະ. ໄປລູກ ແກມ ລົງ ໄປເລືອກເອົາ ໄປເລືອກເອົາ ໄປ ອ້າຍນູນຄືກັນ ໄປເອົາແມັມພ້ອມເດີ. ຮະ ອັນໃດເກາະ ເອີ ລູກໄປເລືອກເອົາ ລູກມັກໜ່ວຍໃດ ໄຂທາງນັ້ນລູກ. ແມ່ນແຫຼະ ແມ່ນແຫຼະ ໂອ້ ສະຫຼາດເດ້. ໄປ ໄຂເລີຍລູກ ໄປ ໄປພານ້ອງໄປ ອ້າຍຊິຈອດລົດ ແລ້ວກໍຊິນຳຫຼັງໄປ. ໄປ ລົງເລີຍ ລົງເລີຍ. ດີໃຈພີ່ນ້ອງເອີຍເນາະ. ໄປ ພານ້ອງໄປເດີ. ເອີຍ ອ້າຍນູນເອີຍ. ຈັ່ງຊັ້ນແຫຼະພີ່ນ້ອງເນາະ ເພາະວ່າຈະໄດ້ລົມອີ່ຫຍັງຕ່າງ ເພາະວ່າເຂດນີ້ເພິ່ນກະຫ້າມຖ່າຍວິດີໂອພີ່ນ້ອງເອີຍເນາະ. ແຕ່ກະເຮົາກະຈະໄດ້ໃຫ້ຄືວ່າແຫຼະພີ່ນ້ອງເອີຍ ມັນ ການຖ່າຍທຳມີບາງທີ່ທີ່ເພິ່ນບໍ່ອະນຸຍາດ ເຮົາກະຈະບໍ່ໄດ້ຖ່າຍທຳເນາະ. ແຕ່ວ່າເຮົາກະໄປເບິ່ງອັນບັດໄດ້ຮັບໂທລະສັບ ແລ້ວກະບິນອີ່ຫຍັງຕ່າງເນາະພີ່ນ້ອງເນາະ. ເພາະວ່າຈຸດນີ້ຄືຈຸດທີ່ໃກ້ຄຽງກັບສະຖານທີ່ຂອງອັນຕຳຫຼວດເນາະພີ່ນ້ອງເນາະ. ຢູ່ຂ້າງໆ ທາງເທິງແດ່ກໍແມ່ນ ທາງພຸ້ນແດ່ກໍແມ່ນພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນວ່າຈະໄດ້ໜ່ວຍໜ້າຕາເປັນໃດ ລາຄາສ່ຳໃດເນາະພີ່ນ້ອງເນາະ. ລຽບຮ້ອຍ ນີ້ອາຍົງນີ້ ພີ່ນ້ອງເບິ່ງໂທລະສັບ ເບິ່ງຊ່ອງບ່າວບຸນນຳໄດ້ເປັນທີ່ລຽບຮ້ອຍເນາະ. ໄປ ລູກຈັບເອົາ ເພິ່ນເລືອກເອົາ ລູກຕັ້ງມັກສີຂາວໃນກົມອັນນັ້ນເດີ. ພີ່ນ້ອງເອີຍ ເອົາຊັ້ນນັ້ນນີ້ກ່ອນ ໄປເບິ່ງຢູ່ລົດ ນີ້ພີ່ນ້ອງ ບິນອີ່ຫຍັງຕ່າງໆ ກະຖືວ່າຢູ່ໃນລົດນີ້ເນາະ. ໄປ ບາດນີ້ ເອົາຂຶ້ນລົດເລີຍ. ກັບກ່ອນເດີ ຂອບໃຈຫຼາຍ ພີ່ນ້ອງເອີຍເນາະ. ນີ້ ໂອ້ໂຫ ສຸດຍອດເລີຍ. ໂອ້ຍ ພີ່ນ້ອງເອີຍເນາະ ພໍດີມີທາງ FC ເພິ່ນໂທເຂົ້າມາເນາະ ສາຍກໍເລີຍຕັດ. ໄປ ຂຶ້ນລົດເລີຍ. ນັ້ນລະພີ່ນ້ອງເອີຍ ກໍຖືວ່າໄປເບິ່ງລາຍການຢູ່ໃນເນາະ. ເອີຍ ຢາ ໂທ ໄດ້ແລ້ວບໍ່ລູກ? ເບິ່ງອີ່ພໍ່ເບິ່ງເດີ. ອັນນີ້ບ່າວບຸນນຳ ເອີຍ ຢາ ເບິ່ງ ຢາ ດີໃຈບໍ່? ເອົາ ຂອບໃຈຍ່າເດ້. ຂອບໃຈຍ່າເດີ. ໂດຍ ໄອ້ນູນໄດ້ແມ່ມແລ້ວເນາະ. ເບິ່ງ ອີ່ພໍ່ເບິ່ງບິນກ່ອນໄໝ ບິນນີ້ພີ່ນ້ອງເອີຍ. ເບິ່ງເດີ. ກໍຖືວ່າອັນນີ້ເປັນສາຍສາກເນາະພີ່ນ້ອງເນາະ. ສາຍສາກກໍຖືວ່າຍັງບໍ່ໄດ້ຈິກກ້ອງເທື່ອພີ່ນ້ອງເອີຍເນາະ. ສາຍສາກ ອັນນີ້ສາຍສາກລູກເດີ ລູກເດີ. ແລ້ວກໍມີໂທລະສັບເນາະ. ມີໂທລະສັບ ມີບັດ ມີເຄສ ມີແມັມ ມີຫຍັງພີ່ນ້ອງເອີຍເນາະ. ກໍຖືວ່າ ໂດຍ ໂດຍ ຖືວ່າຖືກຢູ່ 2 ລ້ານພີ່ນ້ອງເອີຍເນາະ. ຖືກຢູ່ 2 ລ້ານກີບພີ່ນ້ອງເອີຍເນາະ. ແທ້ຈິງກໍຖືວ່າລາຄາກໍຖືວ່າເງິນແມ່ສົ່ງມານີ້ຖືກຢູ່ເທົ່າໃດ 2 ລ້ານ 1 ແສນກວ່າເນາະ. ກໍຖືວ່າຍັງເຫຼືອແສນກວ່າພີ່ນ້ອງເອີຍເນາະ. ອັນນີ້ເປັນບັດເຕີມເງິນນີ້ພີ່ນ້ອງເອີຍເນາະ. ກໍຖືວ່າ 50 ພັນ ບວກ 50 ພັນ ເພາະວ່າເດືອນລະແສນພີ່ນ້ອງເອີຍເນາະ. ເດືອນລະແສນກີບພີ່ນ້ອງເອີຍ. ແຕ່ວ່າອັນນີ້ກໍເປັນຢູ່ໃນບ່ວງທີ່ແມ່ສົ່ງມາ ກໍຖືວ່າເດືອນລະແສນ ຄື 50 ຫຼຽນລ້ານປາຍ 50 ຫຼຽນລ້ານ 1 ແສນ ກໍຖືວ່າກຸມຢູ່ 11 ເດືອນ. ແມ່ເພິ່ນຊື້ໃຫ້ເນາະ. ເອົາມ້ຽນ ອັນນີ້ນະ ອັນນີ້ເປັນ ມີບັດໃບຮັບປະກັນອີ່ຫຍັງຕ່າງເນາະ. ຄັນວ່າໂປດວ່າເພແບບບໍ່ຕົກນ້ຳບໍ່ຕົກໃນນະ ຢູ່ໆລະໂປດໃຫ້ເຮົາສາມາດກັບຄືນມາແປງໄດ້. ເອົາລູກ ອັນນີ້ຂອງລູກເດີ ໃສ່ສາກຢູ່ໃນເດີ. ໂດຍ ໂດຍ ໂດຍລູກ. ໂອ້ ເຫັນຕົວເອງບໍ່ ຕອນຢູ່ໃນປ່ານະ? ເຫັນເດີ. ອັນ ໃສ່ລູກນັ່ງບ່ອນໃດເອົາ? ມື້ນັ້ນລູກຄຽດ ລູກບໍ່ມາກິນເຂົ້າອີ່ພໍ່. ເບິ່ງອີ່ພໍ່ລອງເບິ່ງ ຈັບ ຂໍຈັບເບິ່ງເດີ. ນີ້ ມື້ນັ້ນມື້ກິນເຂົ້າມີຈອມ ມີເຕົ້າ ພີ່ນ້ອງເອີຍເນາະ. ແລ້ວກໍຄຳນ້ອຍ ພໍ່ຄິງ ຖືວ່າມື້ນັ້ນນັ້ນ ອາຍົງຄຽດ ໄອ້ນັ້ນ ຈັກຄຽດເລື່ອງໃດບໍ່ຮູ້ເລີຍ ພີ່ນ້ອງເອີຍເນາະ. ນີ້ ກໍຖືວ່າໃສ່ກົບເປັນທີ່ຮຽບຮ້ອຍ. ອັນນີ້ເພິ່ນເລືອກເອົາເອງເນາະ ພີ່ນ້ອງເນາະ. ໂທລະສັບນີ້ເປັນໂທລະສັບມືສອງເນາະ ພີ່ນ້ອງເນາະ. ຄັນວ່າມືໜຶ່ງນີ້ກໍຖືກຢູ່ 3-4 ລ້ານພຸ້ນແຫຼະ ພີ່ນ້ອງເອີຍເນາະ. ອັນນີ້ເປັນໂທລະສັບມືສອງ ແຕ່ເປັນໂທລະສັບລຸ້ນທີ່ວ່າດີ ພີ່ນ້ອງເນາະ. ເປັນລຸ້ນທີ່ວ່າໃຊ້ທົນ ໃຊ້ ແທ້ຈິງກໍບໍ່ໄດ້ເກົ່າຫຼາຍດອກ ພີ່ນ້ອງ. ແບບວ່າມັນ ເຂົາເຈົ້າເອົາມາຈຳນຳກັນເນາະ. ກໍຖືວ່າທຸກຢ່າງເຄື່ອງເດີມໝົດ ພີ່ນ້ອງ ບໍ່ໄດ້ແກະ ບໍ່ໄດ້ປ່ຽນຫຍັງຕ່າງເນາະ. ນີ້ ສັນຍານກໍຂຶ້ນເຕັມເລີຍ ພີ່ນ້ອງເນາະ. ນີ້ ເຫັນບໍ່? ເຕັມ. ສັນຍານ. ເອົາລູກ ອັນ ອີ່ພໍ່ຊິຍ້າຍຢູທູບອອກມາໃຫ້. ເຮີ້ຍ ໃສ່ລະ ໃສ່ລະ. ກັບຄືນຕິ. ຍ້າຍຢູທູບອອກມາໃຫ້ເພິ່ນກ່ອນເນາະ. ໂອ້ ນີ້ ເອົ້າ ນີ້ເປັນອັນນີ້ຕະຫຼອດ. ດຽວເດີ. ໂອ້ຍ ພີ່ ພີ່ ພີ່. ເອົ້າ ນີ້ໄປໃສ? ຢູ່ຂ້າງຊົນຕິ ມັນຢາກຢູ່ແບບນີ້ຕິ. ຍ້າຍມາໄວ້ບ່ອນໃດວະ? ໂອ້ ເບິ່ງ ເຮົາຕ້ອງເອົາໂຕໃດໂຕໜຶ່ງອອກກ່ອນ. ເອົາໂຕນີ້ອອກກ່ອນ. ແມ່ນແລ້ວບັດນີ້. ເອົາ ເຮົາຈະໃຫ້ເພິ່ນຫຼິ້ນແຕ່ຢູທູບເນາະ ພີ່ນ້ອງເນາະ. ນີ້ເດີລູກ ຄັນລູກຢາກຟັງເພງ ລູກກະເຂົ້າວິດີໂອ ລູກກະເຂົ້າໂຕນີ້ເດີ. ປັບ ໂຕນີ້ ແນ່ ເຂົ້າໂຕນີ້ເນາະ. ຕອນນີ້ສັນຍານຢາກຊ້າໜ້ອຍໜຶ່ງ ພີ່ນ້ອງ ເຂດນີ້ສັນຍານຢາກຊ້າແດ່ ເຫັນບໍ່? ອັນນີ້ແມ່ນພວກລູກໝົດລະນີ້ນະ ເຫັນບໍ່? ເບິ່ງກາຕູນເບິ່ງຫຍັງຢູ່ນີ້ເດີລູກເດີ. ເຫັນແລ້ວ ເຫັນແລ້ວ. ນີ້ພີ່ນ້ອງເອີຍເນາະ. ເອົາ ວັນນັ້ນລູກຈຶ່ງຈີ້ເຂົ້າເດີ ເພາະວ່າມັນມີເພງເດ້ ເພງຢ້ານຕິດລິຂະສິດເນາະ. ຖືວ່າຈັບໄວ້ລູກ. ບັດນີ້ເຮົາກໍຊິໄດ້ໄປຊື້ເຂົ້າເນາະ ທີ່ວ່າເງິນອັນທີ່ວ່າອ້າຍຝາກໄວ້ນຳພໍ່ບ້ານເດີ ຈຳນວນ 2 ລ້ານຫັ້ນນະ. ຢູ່ນີ້ ນີ້ ເອົາ ໃຫ້ນ້ອງຈັບເລີຍ ນີ້ ເອົາ ໃຫ້ນ້ອງຈັບເລີຍ ດຽວເຮົາໄປຊື້ເຂົ້າມາໄວ້ກິນ. ຈັບໄວ້. ອັນນີ້ເດີ ເງິນທີ່ອ້າຍຝາກໄວ້ຕອນທີ່ວ່າເຮົາປັນກັນຕອນນັ້ນນະ. ຊື້ເຂົ້າມາເອົາໄວ້ກິນນຳໝົດທຸກຄົນ. ຈັ່ງຊີ້ແຫຼະພີ່ນ້ອງເນາະ. ໂອ້ຍ ຂອບຄຸນເດີ ທາງຍ່າແມ່ ເຈຍວອນເນາະ ແລ້ວກໍພໍ່ສະຕິວອນ ທີ່ມາຈາກຕະກຸນໃຫຍ່ໄຊບຸນຄຳ ທີ່ໄດ້ຊື້ໂທລະສັບ ຊື້ຊີວິດ ຊື້ການເປັນຢູ່ຂອງອາຍົງ ບໍ່ໃຫ້ໄປພູໄປປ່າເນາະ ໃຫ້ຢູ່ບ້ານຢູ່ເຮືອນເຮົາ ພີ່ນ້ອງເອີຍ. ສັນຍາເດ້ອາຍົງ ຄັນໄປປ່າອີ່ພໍ່ເອົາຄືນເດີ. ອີ່ພໍ່ເວົ້າແລ້ວໃດ໋ ຍ່າເພິ່ນຊື້ໃຫ້ລູກ ໃຫ້ລູກຢູ່ຫຼິ້ນຢູ່ບ້ານ. ຄັນວ່າລູກຊິໄປປ່າແລ້ວກໍບອກອີ່ພໍ່ ແລ້ວອີ່ພໍ່ຊິເອົາມ້ຽນໄວ້ໃຫ້ເດີ. ລູກກັບມາແລ້ວກໍອີ່ພໍ່ກໍຍື່ນໃຫ້ຄືເກົ່າເນາະ ແຕ່ວ່າບໍ່ໄປແລ້ວເນາະ. ຄັນໄປແລ້ວກໍບອກອີ່ພໍ່ ອີ່ພໍ່ຊິພາໄປນຳເດີ. ຈັ່ງຊັ້ນແຫຼະພີ່ນ້ອງເອີຍ ເດີນທາງພົບກັນຕອນຕໍ່ໄປເນາະ. ໄປຊື້ເຂົ້າຊື້ນ້ຳແລ້ວກໍກັບກັນພີ່ນ້ອງເອີຍ. ໄປຊື້ເຂົ້າຢູ່ບ້ານໃດກະ? ຢູ່ເຮືອນເອື້ອຍຂາມ. ເພາະເຮົາມາຊື້ພີ້ມາ ເຮົາກໍໄດ້ຕ່າງ ມັນກໍໄກເດ້ ມັນກໍເລີຍທາງຍາກເດ້. ບາດໜຶ່ງໂຊກຫັກຕຶມແຫຼະ ໄປຊື້ພຸ້ນມັນກໍໝໍ້ໆເດ້ ເຂົາກໍລາຄາດຽວກັນພີ່ນ້ອງເອີຍເນາະ. ເຮົາກໍຈະໄດ້ກຳໄລໂຕທີ່ເຮົາບໍ່ໄດ້ຕ່າງນີ້ເທົ່ານັ້ນເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ພີ່ນ້ອງ ແລ້ວເຮົາກໍໄດ້ເດີນທາງມານີ້ ໂອ້ ຝົນຕົກຫຼາຍແທ້ວ່າເນາະ ອາຍົງເນາະ. ແມ່ພີ່ນ້ອງເອີຍ ກໍຈະໄດ້ເຂົ້າໄປຫຼິ້ນຢູ່ໃນຫັ້ນກ່ອນເນາະ. ຫຼິ້ນຢູ່ໃນນີ້ກ່ອນ ແລ້ວກໍຝົນເຊົາກ່ອນລະ. ໂດຍ ໂທລະສັບປະໄວ້ນີ້ລູກ. ເສຍດາຍ ຊິຕ່າງເຂົ້າເມືອໄດ້ບໍ່? ວ່າຝົນຕົກ. ໜຶ່ງເຮົາເອົາເຂົ້າໃນນີ້ກໍໄດ້ບໍ່? ແນວໃດເຮົາກໍຕ້ອງໄດ້ເອົາໄປ ບໍ່ມີເຂົ້າກິນແລ້ວເນາະ. ນີ້ເຮົາເອົາເຂົ້າໃນນີ້ ເຂົ້າຍ່ອງກັນກໍໄດ້ເນາະ. ຖ້າຝົນເຊົາໜ້ອຍໜຶ່ງກ່ອນເນາະ. ພີ່ນ້ອງ ໂທ້ ຝົນຕົກ. ພີ່ນ້ອງເອີຍ ແລ້ວກໍຝົນກໍໜ້າຈະເຊົາແລ້ວ. ໂອ້ ຄ້າງຢູ່ລົດບັງດົນອາຍົງເນາະ. ຟ້າວຫຼິ້ນໂທລະສັບກັບປານນັ້ນ ຝົນກໍສ່ຳວ່າມາຕົກເພິ່ນວ່າ. ໄປ ເອີຍ ສຽງຫຍັງ? ໂອ້ ຟ້າຮ້ອງ. ໄປ ໄປ. ໂອ້ໂຫ ລົດກະພຸ້ນ ສຸດຍອດເລີຍ. ສະຫວັດດີເຈ້ ມີຄົນຢູ່ໄໝ ຢູ່ຂ້າງໃນ? ບຸກຮ້ານເລີຍມື້ນີ້ນະ ບຸກຮ້ານເລີຍ. ຊື້ເຂົ້າແດ່ ໄອ້ນຸ່ນມາຊື້ເຂົ້າແດ່. ເຂົ້າຢູ່ເບື້ອງນັ້ນເດີ. ໄອ້ຄູນແບັກ ໂອ້ ເບິ່ງເຮົາ ນັ້ນເນາະ ໃສ່ໃນລົດ ໃສ່ໃນລົດ ໃສ່ຈັກ ເທົ່າໃດກໍເບິ່ງ ເອົາເງິນໃຫ້ເພິ່ນກ່ອນ. ປາດໂທ້ ເພິ່ນວ່າ ຈຳນວນ ນັບເດີ ຫຼາຍແທ້ເງິນ 2 ລ້ານ. ໄດ້ 130 ປາຍໂລເນາະ ນະ 2 ລ້ານນະ. ລອງໄລ່ເບິ່ງດູ ໂລ 15,000 ເນາະ 15,000 ມາຫານໃຫ້ 2 ລ້ານ 133 ໂລ. ໂດຍ ໄດ້ສອງເປົາກັບ 33 ໂລ ເທົ່າໃດກໍເອົາໄປ ເອົາໄປໝົດເລີຍແຫຼະ. 2 ລ້ານ ຄົບແລ້ວນີ້. ໂດຍ ໄປ ບັດນີ້ໄປເອົາເຂົ້າອ້າຍ ໄດ້ຢູ່ສອງເປົາກັບ 33 ໂລເນາະ. ໂດຍ ໄອ້ນຸ່ນໄປເລືອກເອົາເດີ ເຂົ້າໂຕໃດຊິງາມເດີ. ອ້າຍຊິຈັດລົດກ່ອນ ຈັດລົດກ່ອນພີ່ນ້ອງເອີຍ. ຈັ່ງຊີ້ແຫຼະ ໃຫ້ເຂົາເຈົ້າມາຊື້ເອງພີ່ນ້ອງ ເຮົາຈຶ່ງຮູ້ວ່າເຮົາບໍ່ໄດ້. ໂອ້ ເກີບນີ້ກໍໄດ້ເນາະ ເຮົາບໍ່ເອົາເງິນເອົາຄຳເຂົານະ. ລອງພາກັນນອນໃນລົດເບິ່ງ. ໂດຍ ເພິ່ນຍ່ຽວ ເອົາໄປຍ່ຽວຂ້າງຫຼັງເລີຍກໍໄດ້ລູກ. ຈັດໃສ່ພີ່ນ້ອງເນາະ. ແປງລົດໄປໜຶ່ງກ່ອນ. ໂອເຄ ຈັດລົດເປັນທີ່ຮຽບຮ້ອຍລະ. ມາແລ້ວເປົາທີໜຶ່ງ. ໂອ້ ຈັ່ງຊີ້ ໂອ້ ເອົາໄວ້ນັ້ນເລີຍເນາະ. ມັນຝົນຕົກຍາເນາະ ຊັ້ນເອົາໄວ້ທາງຫຼັງໂອ້ເນາະ. ໂອ້ ດີໃຈ ໄອ້ນຸ່ນກັບຄືນມາຊ່ວຍອ້າຍນຳອີກຄັ້ງແລ້ວ. ນອນງຽງເອົານ້ອງ. ຊັ້ນນັ້ນໄດ້ຫວາ? ໄດ້ຢູ່ບໍ່? ລອງຈັບເບິ່ງດູ. ໄດ້ຢູ່. ຖືວ່າໝົດແລ້ວເດ້ ເງິນຢູ່ເຮືອນພໍ່ຫວານນະເດີ. ເອົາມາ 2 ລ້ານແລ້ວເດ້. ໂອເຄ ແລ້ວກໍມາຍ່ອງຫັ້ນບັດນີ້ເນາະ. ແລ້ວພວກນ້ອງກໍນັ່ງທີ່ເອົາ ແມ່ນລະ ຖືກຕ້ອງລະ. ໃຫ້ນຸ່ນເຂົ້າໄປແບກຂ້າງໃນພຸ້ນພີ່ນ້ອງເອີຍ. ເປົາທີສອງ. ບັດນີ້ບ່າວນຳຊິກຳຈັດພີ່ນ້ອງ ເລື່ອງເຂົ້າເນາະ ຈະບໍ່ໃຫ້ຄືເກົ່າລະ ເພາະວ່າຮອດມື້ທີ່ວ່າເຂົາເຈົ້າເຫັນຫ້ອຍເຫັນເຮືອນ ເຫັນທຸກຢ່າງໝົດລະ ເຮົາຈະຕ້ອງກຳຈັດຮັດແຄບພີ່ນ້ອງເອີຍເນາະ. ເປົາທີສອງ ເປົາທີ 100 ເປົາລະ 50 ກິໂລພີ່ນ້ອງເອີຍ. ພຸ້ນ ແມ່ຄ້າເພິ່ນກໍກຳລັງສັ່ງພຸ້ນເນາະ. ແລ້ວບໍ່ເນາະ ແລ້ວກໍໄປ ໂອ້ ໂດຍ ອາຍົງນັ່ງຕັກອັນ ສ່ຳນັ້ນກໍໄດ້ລະ ອາຍົງນັ່ງຕັກອັນ ໄອ້ນຸ່ນກໍໄດ້ ອັນນັ້ນເຂົ້າຕອນນັ້ນເຮົາໄປຍ່ອງເທິງພຸ້ນເນາະ. ນີ້ພີ່ນ້ອງເອີຍ ຍັງໂຕທີ 33 ກິໂລບາດນີ້. ຈະໄດ້ຫຼິ້ນໂທລະສັບແລ້ວ. ເອົ້າ ອີຫຍັງ ມັນໄດ້ກຶກກັງກຶກກັງເນາະ. ຍັງໂຕ 33 ກິໂລບາດນີ້. ຄົບກັນ 33 ກິໂລ ເອົາຂຶ້ນໄປຍ່ອງເລີຍເນາະ. ມາແຕ່ພຸ້ນກະໃຫ້ອ້າຍຊົງໃຫ້ຈຸນັ້ນແບກຊ່ວຍ. ໂອ້ ມື້ນີ້ອ້າຍຊົງນີ້ຊ່ວຍວຽກແລ້ວເດ້ພີ່ນ້ອງເອີຍ. ອ້າຍຍົງກໍນັ່ງຍ່ອງພຸ້ນກໍໄດ້ເນາະ. ຈັ່ງຊັ້ນພີ່ນ້ອງເນາະ ຖືວ່າເງິນເຮົາກໍຖືວ່າໝົດແລ້ວເດ້ ເງິນພໍ່ບ້ານເດີ. ຄັນເຂົາຖາມແລ້ວ ໂອ້ ອ້າຍນັບເອົາໄປຊື້ເຂົ້າມາໄວ້ກິນແລ້ວຊີ້ເດີ. ໂຕ 2 ລ້ານ ໂຕອັນຫຍັງເກາະ ມັນຕົ້ນຫັ້ນນະ. ຈັ່ງຊັ້ນພີ່ນ້ອງ ເມືອກັບບ້ານກັນພີ່ນ້ອງເອີຍເນາະ. ຕອນນີ້ພວກເຮົາກໍມາຮອດບ້ານກັນແລ້ວພີ່ນ້ອງເອີຍເນາະ. ເດີລູກ ໂອ້ ອາຍົງນີ້ນັ່ງເທິງເລີຍ. ເມື່ອກີ້ຈະໄປບອກອ້າຍຊົງ ອ້າຍນັ້ນມາແບກເຂົ້າຊ່ວຍກ່ອນ. ເຮົາແບກຂຶ້ນໄປໄວ້ເທິງພຸ້ນເລີຍເນາະ. ພີ່ນ້ອງເອີຍ ໂອ້ ບ້ານປ່ອງອຽມ ໂອ້ ງາມໆໆ ບ້ານປ່ອງອຽມເນາະ. ເຄີຍມາບໍ່? ໃສ ບໍ່ໄດ້ມາຊ້ຳ. ອໍ ນີ້ ບອກເຂົາເຈົ້າແບກຂຶ້ນໄປໄວ້ຢູ່ເຮືອນເຄີຍເລີຍ. ຈະໄດ້ຝົນຮຳເນາະ. ອັນນັ້ນເດ້ ອັນໃສເກາະ ແບກ ເຂົ້ານີ້ເຮົາຂຶ້ນໄປໄວ້ເຮືອນນ້ອງເລີຍເນາະ. ໂດຍ ເອົາໄວ້ລຸ່ມມັນກະມີໄກ່ມີຫຍັງໄດ້ເນາະ. ນ້ອງແບກເຂົ້າໄດ້ບໍ່? ໄດ້ບໍ່? ເອົາຜູ້ລະເປົາ ນ້ອງເປົາໜຶ່ງ ແລ້ວກໍໄອ້ນູນເປົາໜຶ່ງເນາະ. ໄອ້ນູນເນາະ ເອົາຜູ້ລະເປົາເລີຍເນາະ ແລ້ວເອົາຂຶ້ນໄປໄວ້ຢູ່ເຮືອນອັນອີ່ຫຼີເລີຍເດີ ເພາະຄົນໄປຢູ່ປະຈຳຢ້ານມັນເສຍ. ໄປ ເອົາ ເຈົ້ານາຍມາຫາອ້າຍເດີ. ໄປຊ່ວຍອ້າຍ ອ້າຍຊິແບກໂຕ 33 ໂລ ອັນເຄີຍໄດ້ຄົວກິນນີ້ຫະ. ພີ່ນ້ອງເອີຍເນາະ ໂອ້ຍ ດີໃຈ ດີໃຈ ດີໃຈທີ່ອ້າຍຍົງນະພີ່ນ້ອງເອີຍ ມື້ນີ້ນະໄດ້ໂທລະສັບເນາະ. ຈະໄດ້ເຕີມບັດໃຫ້ລູກກ່ອນ ເພາະມື້ກີ້ນີ້ເຊື່ອມໄວຟາຍເດ້. ບັດເບີອີ່ຫຍັງຊື້ໝົດແລ້ວພີ່ນ້ອງເອີຍ. ອ້າຍຍົງໄປໃສລະ? ອ້າຍຍົງ ບຶດດຽວລູກ ອັນອີ່ພໍ່ຊິເຕີມບັດໃຫ້ເດີ. ໄປ ເອົາເຂົ້າຂຶ້ນໄປໄວ້ກ່ອນ. ຄັນອ້າຍອອງລ້າງກໍປຽກພີ່ນ້ອງເອີຍ ແນວນີ້ແຫຼະ. ໂອ້ ນີ້ໂຊກລົດ. ອາໂທ້ ແພ້ບໍ່ ແພ້ບໍ່? ເບິ່ງ ເຮົາອອກທາງໃດນ້ອງ? ອອກທາງນີ້ເດີ. ອອກທາງນັ້ນ ອອກທາງນັ້ນພີ່ນ້ອງ. ນ້ອງ ນ້ອງຍົກສາລັງອັນ ອ້າຍສົ່ງກ່ອນເດີ. ແຕ່ວ່າໂຕນ້ອຍນະ ອ້າຍຊິແບກເດີ. ພວກນ້ອງຍົກໂຕ ພີ່ນ້ອງເອີຍ ເບິ່ງ ອ້າຍຊິຍົກໃຫ້ ພວກນ້ອງຢູ່ຂ້າງຫຼັງກໍໄດ້. ບ່າວບຸນນຳຊິຍົກໃຫ້. ເອົາຂຶ້ນໄປໄວ້ເຮືອນອັນນັ້ນເດີ ເຮືອນເອລີເດີ. ເອົາແພ້ບໍ່? ເອົາແພ້ບໍ່? ເຮືອນເອລີເດີ. ແພ້ບໍ່? ແພ້ບໍ່? ມານີ້ ເບິ່ງ ຂຶ້ນໄປເລີຍ ຂຶ້ນໄປເລີຍ ຂຶ້ນໄປເທິງພຸ້ນເລີຍ. ເບິ່ງ ນ້ອງລົງໄປ ອ້າຍຊິຍົກໃຫ້. ອັນນີ້ຂອງອ້າຍນີ້. ພຸ້ນ ນ້ອງໄປຢູ່ບ່ອນນັ້ນ ອ້າຍຊິຍົກໃຫ້. ບໍ່ຄືເກົ່າແລ້ວພີ່ນ້ອງເອີຍ. ໂອ້ ບໍ່ແຮງຄືເກົ່າແລ້ວດຽວນີ້ນະ. ອາຍຸເຂົ້າມາ 37 36 37 ນີ້ແລ້ວ. ບໍ່ຄືເກົ່າພີ່ນ້ອງເອີຍເນາະ. ໂອ້ ຄັນຄືແຕ່ກີ້ອັນແບກຂຶ້ນພູນີ້ຕາຍແທ້ໆ. ແຕ່ກໍຜ່ານມາຈຸດນັ້ນໄດ້ແລ້ວພີ່ນ້ອງເອີຍ. ດີແຕ່ເກົ່າຕອນມີເຫື່ອມີແຮງ. 33 ໂລກໍໂອເຄຢູ່. ມັນກໍຈະເອົາຂຶ້ນໄປທາງນັ້ນແລ້ວ. ເອົາໄປໄວ້ສູນລວມເລີຍພີ່ນ້ອງເອີຍ. ໂອ້ ດີໃຈມີເຂົ້າກິນລະ ຖືວ່າ ໄປສອງຫຼັງເລີຍເດີ. ທາງນີ້ເອົາໄວ້ແລ້ວບໍ່? ໂອ້ ເອົາໄວ້ທາງນີ້ຫວາ? ເອົາ ທາງວ່າແລ້ວເບິ່ງ ແມ່ເຖົ້າແພດເບິ່ງໄກ່ເດີ ຢ່າໃຫ້ໄກ່ຂຶ້ນເດີ. ເຮີ້ຍ ແນ່ ໂອ້ ນີ້ເດີ ອັນນີ້ເປັນ ໂອ້ ເບິ່ງເນາະ ເບິ່ງເນາະ ຝາເຂົາເຈົ້າບໍ່ຕອກນັ້ນເດ້ກໍ ລະວັງຝາລຸເດີ. ນີ້ ເອົາມານອນ ເອົານອນຮຽງພີ້ໄໝ ມັນ ອີ່ແມ່ມັນຍັງໝໍ້ເດ້ ມັນຢ້ານຝົນຟ້າ. ນີ້ໆ ຢອກໃຫ້ນີ້ ຫັ້ນລະ ມາເຮັດ ອັນນີ້ຕອກແລ້ວແມ່ນບໍ່ລູກ? ອັນນີ້ແມ່ນເຂົ້າທີ່ວ່າຢູ່ເງິນນຳພໍ່ບ້ານເດີ 2 ລ້ານເດີ ເອົາມາຊື້ເຂົ້າໝົດແລ້ວເດີ. ໃຫ້ນຸ່ນພາໄປຊື້ນຳ. ໂອເຄ ຢາກໄກ່ຕອດ. ມາ ບັດນີ້ຊິເຕີມບັດໃຫ້ລູກໃສ່. ນີ້ພີ່ນ້ອງເອີຍ ອ້າຍຍົງມີໂທລະສັບແລ້ວເດີ. ນີ້ ນີ້ ນ້ອງເຫັນແລ້ວເນີ. ເຫັນແລ້ວ. ເຕີມບັດໃຫ້ອ້າຍຍົງ ມານີ້ລູກ ພີ້ ນັ່ງນີ້ເລີຍ ນັ່ງນີ້ເລີຍ. ຈິກເຈ້ຍເລີຍ. ອັນນີ້ມັນໃສ່ຊາກເດີ ໄປຊາກ ຊາກນຳແມ່ນ ຊາກ ແລ້ວກໍຊາກເຕັມແລ້ວ ຖອດໃສ່ຫັ້ນເດີລູກ ຢ້ານບັກຄຸນເອົາໄປປາ. ແມ່ນໆ ຊາກເຕັມແລ້ວກໍຖອດເຊີພະຍາງຫັ້ນ. ຂອງພໍ່ຂອງມັນ ແມ່ນແຫຼະ. ໄປໃສແລ້ວເນາະບາດນີ້ເນາະ ໄປແລ້ວເນາະບາດນີ້ເນາະ. ຫຼິ້ນໂທລະສັບເບິດມື້ແລ້ວ ບໍ່ໄດ້ໄປໃສແລ້ວ. ເບິດມື້ເດີ ເບິດມື້ແບັດໝົດແລ້ວກໍຊາກ ຊິມເຫຼັກເກົ່າໄດ້. ເຫຼັກເກົ່າໄດ້ໄວເດ້ ເຫຼັກເຈັດມັນຊາ. ອ້າວ ມັນເຂົ້າໄຂ່ມັນເອົາລູກ. ເອົາທາງນີ້ ນີ້ ນີ້ໃສ່ຊາກ. ໃສ່ຊາກກັບ ນີ້ມັນຫຍັງວະ? ເອົາ ສ່ຳນີ້ລະ ລູກບໍ່ຕ້ອງເອົາໄປໃຫ້ຜູ້ໃດເດີ. ລູກຕ້ອງເອົາໄວ້ ອັນນີ້ໃສ່ຊາກລູກຜູ້ດຽວເດີ. ອັນນີ້ເອົາ ຊາກເຕັມແລ້ວ ອັນນີ້ເອົາໄປຖິ້ມເດີ ເອົາໄປຖິ້ມໃສ່ສະຕັກນີ້. ແນ່ ລູກສຽບ ອັນລູກສຽບນັ້ນເດີ ສຽບພຸ້ນແລ້ວ ແລ້ວກໍມາສຽບກົ້ນນີ້. ສຽບກົ້ນ. ຮູເຍີະບໍ່ ຮູນ້ອຍ? ຮູນ້ອຍເນາະ. າສົມວ່າ ກໍຮູ້ໜ້ອຍຢູ່ກ່ອນເນາະ. ໂອ້ ຄວາມຕົວນີ້ລືມ ຕົວນີ້ກໍສຽບເລີຍເດີ ລຸກ ຄ່ອຍສຽບເດີນີ້ ສຽບນີ້ ເອົານີ້ລົງທາງລຸ່ມພີ້ເດີ ນີ້ ແມ່ນບໍ່? ຕົວນີ້ລົງລຸ່ມນີ້ ນີ້ກໍເຂົ້າ ຄັນ ໂອ້ ຄັນສຽບແລ້ວມັນ ໂອ້ ບໍ່ເຂົ້າຈັກເທື່ອ ຄືເມື່ອກີ້ລະບໍ່ຖືກທາງເດີ ລູກກໍປິ່ນມາຊະນີ້ເດີ ແລ້ວກໍປິ່ນອັນນີ້ ເຫັນບໍ່? ມັນກໍເຂົ້າກຶບນີ້ ສຽບ ໂດຍ ສຽບກ່ອນ ສຽບກ່ອນແລ້ວຈຶ່ງ ອັນນີ້ແນ່ ອັນນີ້ນີ້ເອົາໄວ້ເດີ ອັນນີ້ເປັນໃບຮັບປະກັນເດີ ເອົາໄວ້ນີ້ ຄັນວ່າໂທລະສັບເຮົາຢູ່ໆ ຫຼົ່ນໂປດລາວ ສະນັ້ນອັນນີ້ບັດລະ 50,000 ເນາະ. ປາດໂທ້ ແມ່ເຖົ້າໝິງ ໂອ້ ຄືອັກແຈະຂາວເນາະ. ສູບຢາ ສູບນອກ ໂອ້ ຢ່າໄປສູບນະ ມັນຄິວ ສູບນອກຢາ. ສູບບັດເນີນ ມັນບັດເນີນ ເນາະ. ເຮັດລູກມານັ່ງຢູ່ລູກ ນະ. ແຕ່ມັນ ອັນນັ້ນ ທັງເບັດເຕັກມັນລູກມານີ້ ເພິ່ນສັກເລີຍເດ້. ຊັ້ນລະ ໂດຍ ໂດຍ. ຍັງຍືດ. ລ້ານເທົ່າໃດນະ? ສອງ ຖືກຢູ່ ທັງໝົດທັງມວນຖືກຢູ່ 2 ລ້ານ. ໂດຍ ໂດຍ. 2 ລ້ານປາຍ 2,100,000 ປາຍ ແຕ່ວ່າຂໍ ໂດຍ. ມັນເປັນໂທລະສັບມືສອງເດ້ ໂທລະສັບອັນມືໜຶ່ງ ສະວ່າລະດັບ 4 ລ້ານຂຶ້ນເມືອແຫຼະ. ໂດຍ ແມ່ນ. ມັນນີ້ 81 ແຕ່ວ່າຖືກໂຕດີກໍດີໄດ໋ ອັນນີ້ຖືວ່າເປັນເຄື່ອງເດີມ ເຂົາເຈົ້າບໍ່ມ້າງບໍ່ແກະຈັກເທື່ອ. ໂດຍ ໂດຍ. 81 72 72 54 64 297 ໂອ້ ຫຼິ້ນດີດີ ສະບາຍ ລະ 50,000. ດາວ 121 ດາວ 21 812 76 49 014 78. ຖືວ່າອ້າຍຍົງນີ້ ທາງຍ່າແມ່ເຮົາໄດ້ເຕີມອິນເຕີເນັດເນາະ ຖືວ່າຄົບເນາະ ຖືວ່າ 11 ເດືອນພີ່ນ້ອງເອີຍເນາະ 11 ເດືອນ ໄລ່ເປັນປີໜຶ່ງເລີຍເນາະ. ຖືວ່າແຕ່ລະເດືອນອາດຈະເຕີມໃຫ້ເພິ່ນ ຖືວ່າການຕັ້ງນີ້ ເພາະອັນນີ້ ເລື່ອນ ການຕັ້ງນີ້ມັນຕັ້ງບໍ່ໄດ້ຫວາ ຕັ້ງເນັດຂ້າງຫຼັງເລີຍ. ເຮົາຊິຕັ້ງເປັນເດືອນເລີຍ ລາຍເດືອນເລີຍ. ຫຼືອ້າຍເຕີມລາຍເດືອນບໍ່ ດິນບໍ່ໝົດ ເນາະ. ດາວ 208 ດາວ 23. ໂອ້ຍ ໄກ. ນີ້ເຕີມລະ ເຕີມເດືອນລະແສນເດີ ຄັນຜູ້ໃດ ນ້ອງມີຫຼັກຫຍັງ? ນ້ອງລະເກົ້າ ເຕີມເດືອນລະແສນເອົາມາ. ສຳເລັດ. ອັນນ້ອງເຕີມມັນ 75 ອັນຕໍ່ເດືອນ. ໂອ້ 75,000 ຕໍ່ເດືອນ. ໂດຍ. ທ່ານໄດ້ລົງທະບຽນສຳເລັດແພັກເກັດ 95,000 ແຕ່ຍັງມີເງິນເຫຼືອຢູ່ເນາະ ກໍຖືວ່າຫຼິ້ນໄດ້ 1 ເດືອນເລີຍ. ຂອບໃຈແມ່ກ່ອນ ມາ ມານີ້ ມາ ມານີ້. ລີ ຂອບໃຈອີ່ແມ່ທີ່ຊື້ໂທລະສັບໃຫ້ອັນລູກແດ່. ຂອບໃຈເດີແມ່ເດີ ຂອບໃຈແມ່ຫຼາຍໆເນາະ. ຖືວ່າຕອນນີ້ກໍຖືວ່າໂທລະສັບກໍຖືວ່າຫຼິ້ນໄດ້ປົກກະຕິເນາະ ນີ້ ຫຼິ້ນໄດ້ປົກກະຕິທຸກຢ່າງ. ຫຼິ້ນ ເບິ່ງກາຕູນ ເບິ່ງກາຕູນນີ້. ດຽວນີ້ ອັນນີ້ມັນຕອນພໍ່ໄລກັບນັ້ນຕີກັນ ຖືວ່າຫຼິ້ນບໍ່ມີສະດຸດພີ່ນ້ອງເອີຍເນາະ. ຫຼິ້ນຖືວ່າບໍ່ມີສະດຸດນີ້ ສະບາຍພີ່ນ້ອງເອີຍເນາະ. ນີ້ ບໍ່ ນີ້ຖືວ່າຫຼິ້ນລື່ນດີພີ່ນ້ອງເອີຍເນາະ. ສ່ຳກັບໂທລະສັບ 3-4 ລ້ານພຸ້ນແຫຼະພີ່ນ້ອງເອີຍເນາະ. ຄືວ່າດີໃຈ. ລູກ ມອບໃຫ້ລູກແລ້ວເດີ ລູກຢູ່ເບິ່ງກາຕູນພຸ້ນເນາະ. ນີ້ນະ ດຽວອີ່ພໍ່ປິດຄລິບກ່ອນຈຶ່ງເບິ່ງ ເພາະມີລິຂະສິດເນາະ. ຖືວ່າຈົບຄລິບກ່ອນລູກເອີຍ. ອັນນີ້ມ້ຽນດີໆເດີ ອັນນີ້ເດີ. ນີ້ ມ້ຽນຊະນີ້ ຂອງລູກ. ອັນນີ້ລູກໆເອົາໄປຖິ້ມຢູ່ກະຕ່າຂີ້ເຫຍື້ອເດີ ອັນນີ້ເດີ ບໍ່ຖິ້ມຊະຖິ້ມຊາຍເດ້ ມັນເປື້ອນ. ອັນນີ້ເອົາໄວ້ ອັນນີ້ເອົາໄວ້ ອັນນີ້ບໍ່ຮັບປະກັນ ເອົາໄວ້ດີໆ. ຖືວ່າຈັ່ງຊັ້ນພີ່ນ້ອງ ຖືວ່າຄລິບນີ້ກໍຖືວ່າຂອບບຸນຂອບຄຸນທາງຍາແມ່ເຈວອນ ແລະ ພໍ່ສະຕີບວອນເນາະ ຢູ່ທາງສະຫະລັດອາເມລິກາ ທີ່ຊ່ວຍເຫຼືອພວກລູກພວກຫຼານຈຳນວນ 250 ຫຼຽນ. ໂອ້ ມື້ນີ້ລືມອັນໜຶ່ງ ລືມຫົວອາຫານໄກ່. ເອົາເປັນ ເອົາໄປຄລິບຕໍ່ໄປເນາະ. ພີ່ນ້ອງເອີຍ ເອົາຄລິບຕໍ່ໄປເດີແມ່ເດີ ລູກຈະຊື້ມາທີຫຼັງເນາະ ເຮັດຄລິບຕໍ່ໄປນະແມ່ເນາະ. ຄລິບນີ້ລູກບຸນນຳ ແລ້ວກໍລູກຍົງ ເພິ່ນກໍຟ້າວໄປເບິ່ງໂທລະສັບພີ່ນ້ອງ. ຂໍອະນຸຍາດກ່າວຄຳວ່າ ສະບາຍດີ ບາຍບາຍ.